ເປັນການເຕັ້ນໄມ້ຄອບແຄບນະ. ອັນນີ້ກໍເປັນສິລະປະວັນນະຄະດີອັນໜຶ່ງທີ່ພວກເຮົາເຄີຍເຮັດຜ່ານມາ. ຄັນຖ້າບໍ່ໄດ້ຝຶກແອບດີໆ ລະວັງໄມ້ຈະໜີບຂານະ. ແຕ່ງມາເລີຍເດີ ຕຳຕາດາວ. ເຊິ່ງກໍມີການຟ້ອນລຳ ການຟ້ອນລຳຈະມີຫຼາຍວິທີ ກໍຄືຈະມີການຟ້ອນງາມ ຟ້ອນງາມຈະມີການໂຊຄວາມງາມ ການຟ້ອນລີລາອ່ອນຊ້ອຍ ແລະ ບາງຈັງຫວະ ບາງປະເພດຈະເປັນການປາບຜີສາງນາງຮ້າຍ ສຳລັບການຟ້ອນລຳ. ອັນນີ້ກໍເປັນລີລາແບບວ່າສັກເຂົ້າໄຮ່ ໃນລະດູການຜະລິດຂອງເຜົ່າຂະມຸຂອງເຮົາ. ຜູ້ຊາຍຈະເປັນຜູ້ສັກ ແລ້ວຜູ້ຍິງຈະເປັນຜູ້ໃສ່ເນາະ. ອັນນີ້ກໍເປັນແບບວ່າ ຫຼັງຈາກວ່າເຮັດວຽກມາເມື່ອຍແລ້ວ ຈະມີການຊຸມແຊວກັນ ຈູດເຂົ້າໄຮ່ແກ້ເມື່ອຍ ແກ້ອິດແກ້ເມື່ອຍ ສຳລັບນ້ອຍໜຸ່ມຍິງສາວ. ຈົບລົງໄປແລ້ວສຳລັບການສະແດງ ຫຼືວ່າການຟ້ອນຂອງນ້ອງນັກສຶກສາ ມະຫາວິທະຍາໄລສຸພານຸວົງ.